ສະພາບການບັ້ນປາຍຂອງຍຸກສຸດທ້າຍກໍຈະເປັນດັ່ງນັ້ນ. ເພາະສະນັ້ນພະຄຳພີຈຶ່ງໄດ້ເຕືອນເຮົາຢູ່ໃນ 2 ທີໂມທຽວ ບົດທີ 3 ຂໍ້ 2 ຮອດຂໍ້ 5 ວ່າຢ່າງນີ້. ເພາະວ່າຄົນທັງຫຼາຍຈະເຫັນແກ່ຕົວ, ເຫັນແກ່ເງິນຄຳ, ອວດຕົວ, ຈອງຫອງ, ຊອບດ່າວ່າ, ບໍ່ເຊື່ອຟັງຄວາມພໍ່ແມ່, ເນລະຄຸນ, ເປັນຄົນບໍ່ມີສິນທຳ, ເປັນຄົນຂາດມະນຸດສະທຳ, ບໍ່ຍອມຜ່ອນຜັນຜູ້ໃດ, ໃສ່ຮ້າຍປ້າຍສີກັນ, ບໍ່ຮູ້ຈັກບັງຄັບຕົນ, ມີໃຈໂຫດຮ້າຍ, ເປັນຄົນບໍ່ຮັກການດີ, ເປັນຄົນທໍລະຍົດ, ດື້ດ້ານ, ອວດສະຫາວ ແລະ ເປັນຄົນຮັກຄວາມສະໜຸກຫຼາຍກວ່າຮັກພະເຈົ້າ. ເຂົາກໍເຮັດເໝືອນຄົນນັບຖືພະເຈົ້າຢ່າງຖືກຕ້ອງ, ແຕ່ວ່າລິດອຳນາດຂອງການນັບຖືນັ້ນ ເຂົາກໍປະຕິເສດເສຍ. ໝາຍສຳຄັນປະການທີແປດທີ່ບົ່ງບອກເຮົາວ່າໂລກຂອງເຮົານີ້ກຳລັງຈະສິ້ນສຸດລົງ ກໍຄືວ່າຈະມີພະຄຣິດທຽມເທັດ ແລະ ຜູ້ພະຍາກອນຫຼອກລວງມາປາກົດ. ໃນພະຄຳພີມັດທາຍບົດທີ 24 ຂໍ້ 23 24 ແລະ 26 ໄດ້ເຕືອນພວກເຮົາວ່າຢ່າງນີ້. ໃນເວລານັ້ນ ຖ້າຜູ້ໃດບອກພວກທ່ານວ່າ, ເບິ່ງແມ້ ອົງພະຄຣິດຢູ່ທີ່ນີ້ ຫຼື ຢູ່ທີ່ນັ້ນ, ຢ່າສູ່ເຊື່ອ. ດ້ວຍວ່າຈະມີພະຄຣິດທຽມ ແລະ ໝໍທຳນາຍຂີ້ໂລບຫຼາຍຄົນເກີດຂຶ້ນ, ສະແດງໝາຍສຳຄັນອັນໃຫຍ່ ແລະ ການອັດສະຈັນຕ່າງໆ, ເພື່ອຖ້າເປັນໄດ້ ຈະຫຼອກລວງຜູ້ທີ່ພະເຈົ້າຊົງເລືອກໄວ້ໃຫ້ຫຼົງ. ດັ່ງນັ້ນ, ຖ້າພວກເຂົາບອກທ່ານວ່າ, ເບິ່ງແມ້ ທ່ານຜູ້ນັ້ນຢູ່ໃນປ່າ, ພວກທ່ານຢ່າໄດ້ອອກໄປ, ຫຼື ຖ້າພວກເຂົາບອກວ່າ, ເບິ່ງແມ້ ເພິ່ນຢູ່ໃນຫ້ອງ, ກໍຢ່າສູ່ເຊື່ອ. ເຮົາບໍ່ຈຳເປັນຕ້ອງອອກໄປບ່ອນໃດ, ເພາະວ່າພະເຢຊູຊົງເຕືອນຢູ່ໃນຂໍ້ 27 ໄວ້ແລ້ວວ່າ, ດ້ວຍວ່າແສງຟ້າແມບເຫຼື້ອມອອກມາຈາກທິດຕາເວັນອອກໄປຮອດທິດຕາເວັນຕົກຢ່າງໃດ, ການສະເດັດກັບມາຂອງບຸດມະນຸດກໍຈະເປັນເຊັ່ນນັ້ນ. ໃນພະນິມິດບົດທີ 1 ຂໍ້ 7 ພະຄຳພີຊົງບອກວ່າຢ່າງນີ້. ເບິ່ງແມ້ ພະອົງຈະສະເດັດມາ, ມີເມກເປັນຂະບວນແຫ່, ຕາມທຸກໜ່ວຍຈະເຫັນພະອົງ, ແລະ ຄົນເຫຼົ່ານັ້ນທີ່ແທງພະອົງຈະເຫັນເໝືອນກັນ. ມະນຸດຊາດທົ່ວໂລກຈະຮ້ອງໄຫ້ຮ່ຳໄຫ້ເພາະພະອົງ, ຈະເປັນໄປຢ່າງນັ້ນ. ເອແມນ. ເຮົາຈະເຫັນພະອົງເມື່ອພະອົງສະເດັດກັບມາ, ບໍ່ຈຳເປັນຕ້ອງມີຄົນບອກເຮົາວ່າພະອົງຢູ່ບ່ອນນັ້ນຢູ່ບ່ອນນີ້. ໃນ 1 ເທສະໂລນິກາ ບົດທີ 4 ໄດ້ບອກເຮົາວ່າພະອົງຈະສະເດັດກັບມາດ້ວຍສຽງອັນດັງ. ໂລກນີ້ບໍ່ມີບ່ອນຢູ່ທີ່ປອດໄພ. ໃນອາເມລິກາທຸກມື້ນີ້ມີນັກຮຽນໃນຫຼາຍໆໂຮງຮຽນທີ່ໄດ້ຈົກປືນອອກມາຍິງເພື່ອນຮ່ວມຊັ້ນຮຽນຂອງຕົນ ແລະ ຂ້າຜູ້ບໍລິສຸດ. ລັດຖະບານຂອງຫຼາຍໆປະເທດກໍພະຍາຍາມຍຶດເອົາປືນຈາກພົນລະເມືອງຂອງພວກເຂົາ, ແຕ່ວິທີນີ້ກໍບໍ່ໄດ້ຜົນພໍປານໃດ. ໃນມັດທາຍບົດທີ 24 ຂໍ້ 12 ໄດ້ຊົງບອກວ່າຢ່າງນີ້. ຄວາມຮັກຂອງຄົນສ່ວນຫຼາຍຈະເຢັນລົງ ເພາະຄວາມອະທຳແຜ່ກວ້າງອອກໄປ. ແລະ ໝາຍສຳຄັນປະການທີ 10 ທີ່ບົ່ງບອກວ່າໂລກຂອງເຮົານີ້ໃກ້ຈະມາເຖິງຈຸດຈົບແລ້ວ ກໍຄືວ່າຂ່າວປະເສີດແຫ່ງລາຊະອານາຈັກຂອງພະເຈົ້າຈະຖືກເຜີຍແຜ່ໄປທົ່ວໂລກ. ຂໍໃຫ້ເຮົາໄປເບິ່ງຢູ່ໃນມັດທາຍບົດທີ 24 ຂໍ້ 14. ຂ່າວປະເສີດເລື່ອງອານາຈັກນີ້ຈະໄດ້ປະກາດໄປທົ່ວໂລກ ເພື່ອເປັນຄຳພະຍານແກ່ທຸກໆຊາດ ແລ້ວທີ່ສຸດປາຍຈະມາເຖິງ. ທຸກຄຳພະຍາກອນ, ທຸກໝາຍສຳຄັນທີ່ພະຄຳພີໄດ້ບອກໄວ້ກ່ຽວກັບການສິ້ນສຸດຂອງໂລກນັ້ນໄດ້ເກີດຂຶ້ນໝົດແລ້ວ. ເຫຼືອແຕ່ສິ່ງດຽວທີ່ຍັງບໍ່ທັນໄດ້ສຳເລັດ ແລະ ກຳລັງເກີດຂຶ້ນໃນປັດຈຸບັນນີ້. ໃຫ້ເຮົາໄປເບິ່ງຢູ່ໃນພະນິມິດບົດທີ 14 ຂໍ້ 6. ຂ້າພະເຈົ້າໄດ້ເຫັນເທວະດາອີກຕົນໜຶ່ງບິນໄປໃນທ້ອງຟ້າ, ມີຂ່າວປະເສີດອັນຕະຫຼອດໄປເປັນນິດ ເພື່ອນຳໄປປະກາດແກ່ຊາວໂລກທັງປວງ, ທຸກປະເທດ, ທຸກຕະກຸນ, ທຸກພາສາ ແລະ ທຸກຊາດ. ທ່ານຜູ້ຊົມຮູ້ໂຕບໍ່ວ່າທ່ານຜູ້ຊົມກຳລັງເຫັນຄຳພະຍາກອນນີ້ກາຍເປັນຈິງ? ລາຍການສຽງແຄນລາວຂ່າວປະເສີດເປັນວິທີໜຶ່ງທີ່ພະເຈົ້າໄດ້ໃຊ້ໃນການປະກາດຂ່າວປະເສີດອອກໄປທົ່ວໂລກ. ນອກຈາກລາຍການສຽງແຄນລາວຂ່າວປະເສີດແລ້ວ, ຍັງມີລາຍການອື່ນໆ ຜ່ານທາງໂທລະທັດ, ຜ່ານທາງວິທະຍຸ, ຜ່ານທາງອິນເຕີເນັດ, ຜ່ານທາງມິດຊະນາຣີ ແລະ ວິທີອື່ນໆ. ທີ່ພວກເຮົາມີເທັກໂນໂລຢີທີ່ທັນສະໄໝນັ້ນ ແຮ່ງເຮັດໃຫ້ການປະກາດຂ່າວປະເສີດງ່າຍຂຶ້ນ. ໃນທີ່ທີ່ຊົນນະບົດທີ່ສຸດຂອງໂລກທີ່ມິດຊະນາຣີເຂົ້າໄປບໍ່ໄດ້ ກໍຍັງມີລາຍການວິທະຍຸທີ່ເຂົ້າໄປເຖິງ. ມັນເປັນທີ່ໜ້າປະທັບໃຈທີ່ວ່າຂ່າວປະເສີດກຳລັງແຜ່ໄປທົ່ວໂລກ ຕາມທີ່ພະຄຳພີໄດ້ຊົງທຳນາຍໄວ້. ທ່ານຜູ້ຊົມຈະມັກຫຼືບໍ່ກໍຕາມ, ແຕ່ຕອນນີ້ຂ່າວປະເສີດກຳລັງເຂົ້າມາເຖິງໂຕທ່ານ. ພະຄຳພີດານີເອນໄດ້ບອກວ່າ ໃນຍຸກສຸດທ້າຍ ຄວາມຮູ້ຂອງມະນຸດຈະເພີ່ມຂຶ້ນ. ບໍ່ແມ່ນແຕ່ຄວາມຮູ້ທາງດ້ານວິທະຍາສາດເທົ່ານັ້ນ, ແຕ່ຄວາມຮູ້ທາງດ້ານພະຄຳຂອງພະເຈົ້າກໍຈະເພີ່ມຂຶ້ນເຊັ່ນກັນ, ເພື່ອຜູ້ຄົນຈະຮູ້ເຖິງແຜນການແຫ່ງຄວາມລອດຂອງພະອົງ. ຄວາມບາບ, ຄວາມຜິດ ແລະ ຄວາມຊົ່ວທຸກຢ່າງທີ່ເຮັດໃຫ້ພະເຈົ້າທຳລາຍໂລກໃນສະໄໝຂອງໂນອານັ້ນ ກຳລັງເກີດຂຶ້ນໃນສະໄໝປັດຈຸບັນ. ຖ້າວ່າພະເຈົ້າບໍ່ໄດ້ບອກແຜນການຂອງພະອົງລ່ວງໜ້າ, ກ່ຽວກັບທາງແຫ່ງຄວາມລອດຂອງພະອົງ ແລະ ການສະເດັດກັບມາຂອງພະເຢຊູ, ມະນຸດເຮົາກໍຄົງບໍ່ມີຄວາມຫວັງອັນໃດ. ເບິ່ງແລ້ວຄືກັບວ່າມະນຸດເຮົາກຳລັງທຳລາຍໂຕເອງ. ພະເຢຊູໄດ້ປຽບທຽບຄົນໃນສະໄໝນີ້ຄືກັບສະໄໝຂອງໂນອາ, ຄືມັກມ່ວນ, ມັກຫຼິ້ນ, ໄປທຳມາຫາກິນໂດຍທີ່ບໍ່ສົນໃຈສິນລະທຳທີ່ຖືກຕ້ອງ. ໃນພະຄຳມັດທາຍບົດທີ 24 ຂໍ້ 37 ຮອດຂໍ້ 39 ໄດ້ບອກວ່າ, ດ້ວຍວ່າສະໄໝຂອງໂນເອໄດ້ເປັນຢ່າງໃດ, ເມື່ອບຸດມະນຸດສະເດັດມາກໍຈະເປັນຢ່າງນັ້ນ. ເພາະວ່າເມື່ອກ່ອນວັນນ້ຳຖ້ວມນັ້ນ, ຄົນທັງຫຼາຍໄດ້ກິນ ແລະ ດື່ມ, ໄດ້ແຕ່ງງານ ແລະ ຍົກໃຫ້ເປັນຜົວເມຍກັນ, ຈົນເຖິງວັນທີ່ໂນເອໄດ້ເຂົ້າໄປໃນນາວາ ແລະ ນ້ຳໄດ້ມາຖ້ວມກວາດເຂົາໄປໂດຍບໍ່ທັນຮູ້ຕົວຢ່າງໃດ. ເມື່ອບຸດມະນຸດສະເດັດມາກໍຈະເປັນຢ່າງນັ້ນ. ແລະ ໃນປະຖົມມະການບົດທີ 6 ຂໍ້ 5 ໄດ້ບອກວ່າຢ່າງນີ້, ເມື່ອພະຜູ້ເປັນເຈົ້າເຫັນວ່າມະນຸດໂຫດຮ້າຍສາມານມີຢູ່ທຸກຫົນທຸກແຫ່ງ ແລະ ຄວາມຄິດຊົ່ວກໍບັງຄັບຈິດໃຈເຂົາຢູ່ທຸກເວລາ, ພະອົງຈຶ່ງເສຍພະໄທຫຼາຍ ແລະ ມີຄວາມກິນແໜງຢ່າງຍິ່ງໃຫຍ່ທີ່ໄດ້ສ້າງພວກເຂົາຂຶ້ນມາ. ພະເຢຊູປຽບທຽບຄົນໃນສະໄໝຂອງເຮົາຄືກັບໃນສະໄໝຂອງໂນອາ. ຖ້າທ່ານຜູ້ຊົມຢາກຈະອ່ານເລື່ອງຂອງໂນອາ ແລະ ນ້ຳຖ້ວມໂລກ, ທ່ານຜູ້ຊົມສາມາດອ່ານໄດ້ຢູ່ໃນປະຖົມມະການບົດທີ 6 ແລະ ບົດທີ 7. ແຕ່ພະເຢຊູໄດ້ບອກວ່າ ໃນຍຸກສຸດທ້າຍ, ການປະພຶດຂອງມະນຸດໃນສະໄໝນີ້ກໍຈະບໍ່ແຕກຕ່າງກັບການປະພຶດຂອງມະນຸດໃນສະໄໝນັ້ນ. ພວກເຂົາມີເວລາໃຫ້ກັບການຫຼິ້ນການກິນ, ແຕ່ພວກເຂົາບໍ່ມີເວລາໃຫ້ພະເຈົ້າ. ພວກເຂົາເພີດເພີນກັບຄວາມສະໜຸກໃນໂລກ ຈົນປະລະໜ້າທີ່ຂອງພໍ່ແມ່, ປະລະໜ້າທີ່ຂອງຜົວເມຍ. ນີ້ຄືສະພາບຂອງມະນຸດໃນຍຸກສຸດທ້າຍ. ທ່ານຜູ້ຊົມ, ວິນາທີສຸດທ້າຍກຳລັງຈະມາເຖິງແລ້ວ, ທີ່ບຸດຂອງພະເຈົ້າຈະສະເດັດລົງມາພ້ອມກັບເທວະດາຂອງພະອົງ, ເພື່ອຮັບເອົາບຸກຄົນທີ່ເຊື່ອ ແລະ ວາງໃຈໃນພະອົງນັ້ນຂຶ້ນໄປສະຫວັນ, ຂຶ້ນໄປບ້ານອັນຖາວອນຂອງພວກເຮົາ. ທ່ານຜູ້ຊົມພ້ອມແລ້ວບໍ່ທີ່ຈະພົບກັບພະອົງ? ເວລານີ້ພະອົງກຳລັງເຝົ້າເບິ່ງ, ບໍ່ແມ່ນເພື່ອຈະທຳລາຍໂລກ, ແຕ່ເພື່ອຈະຊ່ອຍທ່ານຜູ້ຊົມໃຫ້ລອດຈາກການພິນາດ. ເມື່ອເຮົາເບິ່ງໄປໂລກໃນປັດຈຸບັນ, ເຮົາສາມາດແນ່ໃຈໄດ້ເລີຍວ່າພະອົງຈະສະເດັດກັບມາໃນໄວໆນີ້. ເມື່ອພະອົງມາຄັ້ງທຳອິດ, ພະອົງໄດ້ປະກາດ 4000 ປີກ່ອນທີ່ພະອົງຈະສະເດັດມາ, ຜ່ານທາງຜູ້ປະກາດພະທຳ ແລະ ຜ່ານທາງເທວະດາຂອງພະອົງ. ແຕ່ເມື່ອພະອົງມາປະສູດ, ຄົນສ່ວນໃຫຍ່ບໍ່ພ້ອມທີ່ຈະຕ້ອນຮັບພະອົງ. ມີແຕ່ພວກລ້ຽງແກະ ແລະ ພວກໂຫລາຈານພຽງສອງສາມຄົນເທົ່ານັ້ນ ທີ່ພ້ອມທີ່ຈະຕ້ອນຮັບພະອົງ. ຂໍຢ່າໃຫ້ການສະເດັດກັບມາຂອງພະອົງຄັ້ງທີສອງເປັນຢ່າງນັ້ນເລີຍ. ຂໍພະເຈົ້າອວຍພອນ.